ພີ່ນ້ອງມາ ປາບ ທັກທາຍສະບາຍດີເນາະພີ່ນ້ອງເນາະ ສະບາຍດີກັນຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ ພີ່ນ້ອງເອີຍ. ເອົາ ເລີ່ມແລ້ວເນາະ ນ້ຳບາດານເຮົາກຳລັງອຶກກະທຶກຢູ່ພີ່ນ້ອງເອີຍເນາະ. ພໍດີທາງບ່າວລີເຂົ້າມາພີ່ນ້ອງເອີຍ ເຂົ້າມາເບິ່ງນ້ຳບາດານໃນອາດເຮົານີ້ແຫຼະເນາະ. ໂທມາຖາມເພິ່ນບອກວ່າ ຫາກຳລັງຊິເລີ່ມເຈາະວ່າຊັ້ນ ຖ້ານ້ຳເພິ່ນມາສົ່ງຢູ່ ນ້ຳເພິ່ນບໍ່ທັນມາສົ່ງວ່າຊັ້ນ ພີ່ນ້ອງເອີຍເນາະ. ເບິ່ງກ່ອນເດີ ລົດເຂົາເຈົ້າມາ. ໃຊ່ ເປັນຈັ່ງໃດ ກຳລັງເລີ່ມບໍ່? ສະບາຍດີ ສະບາຍດີຕູ້ ກຳລັງເລີ່ມບໍ່? ກຳລັງເລີ່ມ ກຳລັງເລີ່ມ 11 ໂມງ 40. ຊິມໍທ່ຽງແລ້ວເດ້ພີ່ນ້ອງເອີຍເນາະ. ໄດ້ຢູ່ນີ້ບໍ່ນະຮະ ໝ່ອງນ້ຳຮະ? 11 ໂມງ 40 ໂອ້ໂຕ ອີກເຄິ່ງມື້ກຳລັງເລີ່ມ. ສະບາຍດີໄດ້ເດີ. ເປັນຈັ່ງໃດ ກຳລັງເລີ່ມບໍ່? ໂອເຄພີ່ນ້ອງເອີຍ ຖ້ານ້ຳພໍ່ເພິ່ນບໍ່? ມັນມາໄດ້ຢູ່ນີ້ບໍ່ ຫຼືວ່າຈັ່ງໃດ? ອ້າຍອາດຕັ້ງໃຫ້ເຈາະຢູ່ນີ້ບໍ່? ເຈົ້າຕັ້ງຢາກໄດ້ຢູ່ນີ້ບໍ່ ຫຼືວ່າມັນໄດ້ຢູ່ນີ້? ຢູ່ພຸ້ນບໍ່ມີບໍ່? ທາງນັ້ນບໍ່ມີ? ໂອເຄ ໂອເຄ ກໍໄດ້ຢູ່ດອກ ມັນຢູ່ແຈຢູ່ພີ່ນ້ອງເອີຍ. ກຳລັງເລີ່ມເນາະ. ເອົາວະ ຄວນເຕີມກ່ອນ ເຕີມກ່ອນ. ຊິງ່າຍຢູ່ຕິເນາະ. ໂອ້ ດິນແຮ່ເດ້ພີ່ນ້ອງເອີຍ ໄປມານີ້ ດິນແຮ່ເຕັມຢູ່. ເອົາ ຢຽບ. ເພິ່ນຖ້ານ້ຳ ນ້ຳຢາກດົນແດ່ໜ້ອຍໜຶ່ງວ່າຊັ້ນ ລາວອາດຈະໄດ້ໄປສົ່ງຫຼາຍທາງນະ ນ້ຳກໍໄດ້ ກໍເລີຍຊ້າແດ່ຈັກໜ້ອຍ. ໂຕ ເອົາ ບ່າວ ໄດ້ເລີຍ ເອົາບໍ່? ເອົາໄປ ວັນໜຶ່ງ ໃຫຍ່ ໄປອ່ະ ໂດຍ ໃຈ ຂອບໃຈ. ຕໍ່ ກຳລັງເລີ່ມ ກຳລັງເລີ່ມ ພີ່ນ້ອງເອີຍ ອຶກກະທຶກ. ພໍແລ້ວກໍໄດ້ ເອົາພໍ່ ເອົາບໍ່? ບໍ່ເອົາບໍ່? ອ້າຍອາດເອົາບໍ່? ຮະ? ກິນບໍ່ໄດ້ບໍ່? ເອົາພໍ່ ກິນບໍ່? ພໍດີແລ້ວ ເຫຼືອຂວດໜຶ່ງ. ໂອເຄ ພີ່ນ້ອງເອີຍ ອັນນີ້ທາງຂອງໃຜໂຕນີ້? ທາງຂອງຊ່າງ ທາງຂອງຊ່າງເອງບໍ່? ເອົາ ບໍ່ໄດ້ເອົາມາ. ໂດຍ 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 ອັນ ພໍບໍ່ອ້າຍ ສອງຖັງນີ້? ພໍແລ້ວ ພໍ ຈັກຖັງຊິພໍ? ສອງຖ້ຽວຫຼືສາມຖ້ຽວ ເວລາ ຈັກຖັງເກາະ? ສອງຖ້ຽວ ສາມຖ້ຽວນະ ໄລ່ ໂອເຄ ໂອເຄ 2,000 ລິດ ພີ່ນ້ອງເອີຍເນາະ. ໃຫ້ທາງພໍ່ເພິ່ນເອົາມາ ເພິ່ນເອົາມາຖ້ຽວໜຶ່ງ 2,000 ລິດວ່າຊັ້ນເນາະ. ແຕ່ວ່າມັນຈັກລິດມັນຈັ່ງຊິພໍ ເຮົາກໍຈັ່ງວ່າກັນອີກເທື່ອໜຶ່ງບັດນີ້. ພີ່ນ້ອງ ດຽວໃຫ້ເພິ່ນກຳລັງດູດລົງກ່ອນເນາະ. ອັນ ຖ້າອ້າຍ ອັນ ຖືເຂົ້າມາຢູ່ບໍ່? ເຂົ້າຖືມາຢູ່ບໍ່? ຖືມາ ກິນແລ້ວ ກິນແລ້ວ. ໂອເຄ ບໍ່ເປັນຫຍັງ ເຮົາຊື້ມາຢູ່. ອັນນີ້ກັບມັນ ດຽວເຂົ້າຢູ່ໃນລົດ ດຽວເຮົາເອົາມາໃຫ້. ໂອເຄ ເພາະວ່າອ້າຍອາດລາວບໍ່ມີຄົນໜຶ້ງເຂົ້າວ່າຊັ້ນ ເອື້ອຍເພິ່ນບໍ່ຢູ່ເນາະ. ຈັກຖັງຈັ່ງຊິພໍ ເພາະວ່າເຮົາຢ້ານບໍ່ໄດ້ຢູ່ນຳຫັ້ນນະ. ຄັນວ່າຈັ່ງຊັ້ນລະ ຂ້ອຍຊິໂທຫາລາວເອງ ໂທຫາເຈົ້າຂອງນ້ຳ. ກ່ອນກໍໄດ້ເດີ ແລ້ວອ້າຍຈັ່ງມາຄິດນຳເຮົາ ເພາະວ່າເຮົາຢ້ານບໍ່ໄດ້ຢູ່ນຳຫັ້ນນະ ວ່າມັນເບິດຈັກຖັງຈັກຖັງຫັ້ນນະ. ແຕ່ປົກກະຕິຈັກລິດ ຈັກພັນ ເວົ້າບໍ່ໄດ້ອີກບໍ່? 2 ຫາ 3 3,000 ລິດ. ໂອເຄ ໂອເຄ ອັນນີ້ ຢູ່ນ້ຳຫຼາຍ ມັນຈະມີເລື່ອງຫຼາຍ. ຈັກສອງຖ້ຽວນີ້ກໍໜ້າຈະໄດ້ເນາະ 4,000 ລິດ ຢ່າງໜ້ອຍໆ ພີ່ນ້ອງເອີຍ ຈະເບິ່ງຕົວຈິງກ່ອນ. ມີຫຼາຍໜ່ວຍນະ ໃຄຢູ່ ແລ້ວເອົາມາເປີດໄວ້. ແມ່ນ ລາວສອງ ຂອງຂ້ອຍສອງ ລາວວ່າເປີດໄວ້ທາງໜຶ່ງ ແລ້ວເມືອແລ້ວ ແລ້ວດຽວມາອີກເທື່ອລະຖ້ຽວ ເທື່ອລະທາງກໍໄດ້ນະ ຄວາມໝາຍນະ ມັນຈະບໍ່ລໍຖ້ານະ. ແມ່ນໆ ທາງເຮົາພັດບໍ່ມີ ບັດນີ້ປະເດັນມັນນະ. ນີ້ເຈົ້າຂອງລົດມັນຊິຊ້າ ບັດນີ້ມັນຖ້ານ້ຳ. ແມ່ນ ລາວກໍຊິໄດ້ຖ້າເຮົາອີກ. ທາງມັນບໍ່ວ່າງບໍ່ພໍ່? ບໍ່ວ່າງເລີຍ. ແຕ່ຄັນວ່ານັ້ນແຫຼະ ເບິດເນາະ ເອົາທາງນີ້ລົງໄວ້ເຊົ່ານຳລາວນະ. ເອົາທາງນີ້ໄວ້ເລີຍບໍ່? ແລ້ວລາວເອົາມາແລ້ວກໍຄ່ອຍໃສ່ທາງໂຕນີ້ໄວ້ນະ. ກໍໄດ້ຄືກັນຕິ. ມີແຕ່ເຈົ້າລົງມາຫາເວົ້າລີວ່າລົງກັບລາວນະ ມີດາວນະ. ເອົາທາງຂາວນີ້ລົງໄວ້ອັນໜຶ່ງບໍ່? ແມ່ນ ບັດທາງນີ້ນະ. ລາວຊິໃຫ້ບໍ່ ຫຼືໃດນະ? ບໍ່ ຊິເປັນຕາລົງໄດ້ຢູ່ບໍ່? ເອົາທາງເປົ່າບໍ່ອ້າຍລົງ ຫຼືວ່າຈັ່ງໃດ? ແມ່ນ ທາງເປົ່າລົງໄວ້ໃສ່ນ້ຳນະ. ເອົາມາພີ້ອ້າຍ ມາຄຸຍນຳເຮົາພີ້ມາ ມັນຊິໄດ້ເຂົ້າໃຈກັນ. ລາວຊິເອົາລົງໃຫ້ໄດ້ ມັນຊິຄາບໍ່ລະ? ເອົາລົງໄດ້ບໍ່ລະ? ຖາມລາວເບິ່ງດູຫະ. ລາວກໍຕ້ອງ ຫຼາຍໝ່ອງສົ່ງລາວກໍໄດ້ເນາະ. ແລ້ວຕົກສາມຖ້ຽວມານີ້ ມາເຂົ້າໄປຕະຫຼາດສາມຖ້ຽວນີ້ ກໍມັນບໍ່ມີຄຸຍຫຼາຍ. ໂອ້ຍ ມາບັດນີ້ສອງ ໂອ້ຍ ອັນນີ້ມາໃຫ້ສອງອັນ. ກັບມາອີກບໍ່? ກັບມາອີກບັດນີ້ບໍ່? ອັນ ເອົາຈັ່ງຊີ້ຊະ ເອົາໂຕນີ້ລົງເບິດເລີຍ ແລ້ວມັນຊິເບິດແລ້ວຂ້ອຍຊິໂທຫາເຈົ້າເອົາມາ. ແຕ່ບໍ່ເອົາສອງບາດນີ້ ເອົາເທື່ອລະຖັງ ມັນຈະບໍ່ໄດ້ຖ້າ. ໄດ້ບໍ່ນັ້ນນະ? ງ່າຍ ເທື່ອຖັງ ເຈົ້າລົງຖັງ ເອົາໄປເປັນຖັງດຽວອີກເດີ ເອົາ. ສົມມຸດວ່າມັນເບິດໂຕນີ້ແລ້ວ ເອົາໂຕນີ້ລົງໄດ້ບໍ່? ເອົາລົງຖັງໜຶ່ງ. ໄດ້ແລ້ວ ໄດ້ ໄດ້ເນາະ. ໄດ້ ໂອ້ ລົງແລ້ວຖັງດຽວ. ໄດ້ ເອົາຖັງເປົ່ານີ້ລົງເນາະ. ໄດ້ເນາະ ໄດ້ ຂຶ້ນມາ ລົງມາ. ໂອເຄ ຖັງເທົ່າໃດອັນນີ້ພໍ່? ຖັງໜຶ່ງນີ້ ຖັງ 200,000 ຖັງລະແສນ ຖັງລະແສນ ສອງຖັງ 200,000. ເວົ້າງ່າຍໆ 1,000 ລິດນະ ຕໍ່ 100,000 ເນາະ. ແມ່ນໆ ໂອເຄ ໂອເຄ ກະໃຫ້ລາວເອົາລົງ ບັດເບິດເອົາລົງໄວ້ເນາະ. ເອົາລົງໄວ້ ເອົາລົງມາ ລົງມາແລ້ວເອົາຂຶ້ນນີ້ນະ. ໂອເຄ ໂອເຄ ມັນຈັ່ງບໍ່ຊ້າ ບໍ່ຊ້າເຈົ້າພ້ອມຫັ້ນແຫຼະ. ມັນຫຼາຍໝ່ອງສົ່ງ ພີ່ນ້ອງເອີຍ. ເຊົ້າມາກໍສາມຖ້ຽວແລ້ວ ໄປເຊົ້ານີ້ ເອົາຜູ້ແຂນເອົານ້ຳມາໃຫ້ລາວເລີຍດຽວນີ້ນະ. ໂດຍ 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 ສຽງກໍໂລດສະບາຍ ໂອ້ຍ ຕາຍ ໂອ້ຍ ຍາກເລີຍ ໂອ້ຍ. ທາງຄົນຄຳນະບອກ ເພິ່ນຊິກຸ້ມເຮົາເດີ ກຸ້ມນ້ອງນັ້ນແຫຼະ ທາງໃດເດີວ່າ. ເປັນຫຍັງດອກ ມັນອັນນີ້ແລ້ວເດ້ ໄດ້ແລ້ວ. ແຕ່ວ່າອັນນີ້ຖັງຂອງຊ່າງເອງ ພີ່ນ້ອງເອີຍ. ອັນຈັກລິດອັນນີ້ ຖັງໜຶ່ງນີ້ 200 ບໍ່? 200 ລິດໜຶ່ງໄດ໋ອາດ ຈະວ່າ 1,000 ລິດ 200 ເປັນພັນເລີຍ 200 ລິດ ອັນນີ້ກໍ 400 ໜຶ່ງ ບໍ່ຮອດເຄິ່ງພັນຊ້ຳ. 200 400 ຫ້າຖັງນີ້ ຈັ່ງໄດ້ອັນນີ້ອັນໜຶ່ງບໍ່? ມັນກໍສະບາຍ ລົບໆ ແລ້ວເອົາໄປສູດມາກໍໄດ້ ບໍ່ຍາກເຮົາກໍໄດ້. ໂດຍ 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 ໂອເຄ ໂອເຄ ເອົາ ວ່າໄງ ເອົາໂຕນີ້ໄວ້ ອັນນີ້ເບິດ ເອົາໂຕນີ້ລົງ ແລ້ວເຮົາດູດໂຕນັ້ນມາໃສ່ໂຕນີ້ໄວ້ ແລ້ວໄວ້ຕໍ່ເອົາ ພີ່ນ້ອງເອີຍ ມັນຈະງ່າຍ ມັນຈະບໍ່ໄດ້ຖ້າກັນເນາະ. ຈັ່ງຊິໄດ້ອັນນັ້ນ ໃຫ້ ອັນເອົາຖັງອັນນີ້ໄວ້ ພໍ່ຄິດເງິນນຳຢູ່ບໍ່ ຫຼືວ່າຈັ່ງໃດ? ຮະ? ພໍ່ຄິດເງິນນຳຢູ່ບໍ່ ຄັນເອົາໂຕນີ້ໄວ້? ເອີ ເຂົ້າແລ້ວ ເຂົ້າ ເທົ່າໃດຫະ? 50 ພັນ 50 ພັນ. ໂອເຄ ອັນນີ້ກໍເຊົ່າເຂົາກໍ 30 ປະມານ ມາໂລດ ນາງບົວຄຳ ມາໂລດ ເຮົາກໍລືມ ເຮົາໄປຜູກແຂນພຸ້ນແຫຼະ ໃຫ້ມັນເຈົ້າມາເລີຍ. ບໍ່ ຄັນວ່າເບິ່ງ ເຮົາຖາມອ້າຍລາວກ່ອນນະ ຄັນເອົາໂຕນີ້ແລ້ວ ແລ້ວກໍແລ້ວເດ້ເນາະ. ອັນອ້າຍ ຄັນເອົາໂຕຖັງຂາວນີ້ລົງແລ້ວ ໂຕນີ້ເອົາມາອີກບໍ່ ຫຼືວ່າພໍ? ບໍ່ເອົາມາກໍຢ່າ ເອົາແຕ່ໂຕນີ້ພໍ ເອົາແຕ່ໂຕນີ້ລົງກໍພໍແລ້ວ ໄດ້ແລ້ວ. ວ່ານ້ຳນີ້ເຮົາຊື້ເດ້ພີ່ນ້ອງ ເຊົ່າລາວຕື່ມອີກ 50 ພັນ ປະມານ 80 ບາດບໍ ປະມານນີ້ແຫຼະ. ເຊົ່າລາວລົງ ກໍຕ້ອງວ່າກັນເນາະ. ໄດ້ນ້ຳຢູ່ໃນນີ້ພີ່ນ້ອງເອີຍ ຢູ່ແຈພີ້. ຕອນແລກອ້າຍອາດໃຫ້ລາວອັນນີ້ຢູ່ໃສ? ໃຫ້ລາວຢາມຢູ່ໃສທຳອິດ? ອໍ ເອົາ ອ້າຍຕັ້ງຢາກໄດ້ຢູ່ນີ້ແມ່ນບໍ່? ຖ້າວ່າສົມມຸດວ່າຢູ່ນີ້ ບໍ່ເປັນຫຍັງ ເຮົາຖາມຊື່ໆ ຢ້ານວ່າມັນທາງນັ້ນມັນບໍ່ມີນ້ຳບໍ່ ຫຼືວ່າຈັ່ງໃດຫັ້ນນະ. ຢ້ານມີ ເວລາຈະນ້ຳຢູ່ນີ້. ໂອເຄ ໂອເຄ ກໍພໍດີແລ້ວ ເພື່ອໄດ້ເຮັດຫ້ອງນ້ຳທາງນັ້ນ ຫຼືວ່າທາງນີ້ ກໍແລ້ວແຕ່ ມັນຈະໄກກັນຢູ່ ມັນຢູ່ແຈຢູ່ເດ້ ຢູ່ນີ້ກໍໄດ້. ຈັກໂມງເພິ່ນມາ? 7 ໂມງ. ລາວກໍມາເຫິງເຕີບຢູ່ເນາະ ສວຍເຕີບຢູ່ຫັ້ນນະ. ໂດຍ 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 ໂດຍ. ອັນເອື້ອຍເຈົ້າເພິ່ນບໍ່ສະບາຍບໍ່? ເພິ່ນໄປໃສ? ຢູ່ໃນບ້ານ ຢູ່ໃນບ້ານພຸ້ນ. ໂອ້ ໂອເຄ ໂອເຄ ເອົາມາພີ້ກ່ອນກໍໄດ້. ອັນບັດນີ້ແຫຼະ ວ່າອ້າຍອາດລາວໂທຫາບອລລີ ລາວບອກວ່າບໍ່ມີຄົນໜຶ້ງເຂົ້າວ່າຊັ້ນ ບອລລີກໍເລີຍໃຫ້ຊ່າງມັນຊື້ມາກິນເອງເນາະ. ຊື້ມາກິນເອງແຫຼະ. ລາວບອກວ່າລາວກິນແລ້ວມື້ເຊົ້ານີ້ວ່າຊັ້ນ. ເອີຍ ເອົາໄວ້ສູ່ເພິ່ນກິນແດ່ ໄວ້ຂະໜົມ ເຂົ້າຕົ້ມຂະໜົມນີ້ແຫຼະ. ເດີ ເອົາໄວ້ສູ່ ໄປວາງສູ່ເພິ່ນກິນນຳກັນຫັ້ນແຫຼະ. ດຽວເຮົາຊິເອົາເຂົ້າໃຫ້ກ່ອນ ໄປໄວ້ໃຫ້ເພິ່ນໂລດ. ໂຕນີ້ເຂົ້າກັບເຂົ້າເດີ ໄປຫ້ອຍໄວ້ໃຫ້ເພິ່ນກໍໄດ້ ຢູ່ໃນລົດກັບເຂົ້າ. ເຈົ້າກິນແລ້ວບໍ່ລະເຈົ້າ? ເຈົ້າເອົາເຂົ້າໃສກິນຊັ້ນນະ? ບໍ່ໄດ້ກິນ. ຮະ? ບໍ່ໄດ້ກິນ ບໍ່ໄດ້ກິນ. ປະໄວ້ໃນລົດເພິ່ນຫັ້ນແຫຼະ. ກິນເດີອ້າຍ ຂະໜົມເດີ ຕົ້ມຂະໜົມເດີ ກິນນຳກັນ. ບໍ່ ມື້ເຊົ້ານີ້ອາດເອົາກິນເຂົ້າຢູ່ໃສຊັ້ນນະ? ເຈົ້າໜຶ້ງເຂົ້າໄດ້ຢູ່ບໍ່? ໜຶ້ງເຂົ້າຢູ່ ໜຶ້ງໄດ້ຢູ່ຕິ? ໜຶ້ງເຂົ້າໄດ້ຢູ່ ແຕ່ເພິ່ນຊື້ມາແລ້ວກໍເລີຍບໍ່ໄດ້ເອົາມາ. ໂອເຄ ໂອເຄ ໜຶ້ງເຂົ້າແຕ່ຕີ 4 ເຄິ່ງ. ພໍ່ເຈົ້າບອກວ່າບໍ່ມີຄົນຫາກັບເຂົ້າ ກໍເລີຍໃຫ້ເພິ່ນຊື້ມາ. ກັບເຂົ້າຫັ້ນມັນບໍ່ມີ ກັບເຂົ້າຫັ້ນມີບັນຫາ. ອ້າຍເວົ້າພື້ນ ເວົ້າກັບມັນບໍ່? ໂດຍ. ໂອເຄ ບໍ່ເປັນຫຍັງ. ເຮົາລະບອກຢ້ານວ່າອ້າຍວ່າບໍ່ຈັກ ບໍ່ມີເຂົ້າບໍ່ມີນ້ຳ ເຮົາກໍເລີຍໃຫ້ເພິ່ນຊື້ມາເລີຍ. ຄັນນັ້ນກໍອ້າຍ ອັນຄັນມັນບໍ່ພໍກໍໄປຫາມາສູ່ເພິ່ນກິນອີກເດີ. ເພິ່ນເວົ້າວ່າໄດ້ນອນເດ້ນີ້. ໄດ້ນອນບໍ່? ຊ່າງນ້ອຍເພິ່ນວ່ານອນ. ມັນສວຍແລ້ວນີ້ ມັນກໍເຄິ່ງມື້ແລ້ວ. ກິນແມ່ຂະໜົມເລີຍ. ນີ້ມັນກໍທ່ຽງເຄິ່ງແລ້ວພີ່ນ້ອງເນາະ. ທ່ຽງປາຍແລ້ວ. ປົກກະຕິມັນໄດ້ຫຼາຍແມັດແລ້ວປານນີ້ ລາວກໍມັນມາທາງໄກ. ຄັນນອນຊິໃຫ້ນອນໃສຊັ້ນບາດ? ຈັກແຫຼະ. ນອນຢູ່ ລາວກໍຊິນອນຢູ່ນີ້ຕິ ຢູ່ນີ້ເຝົ້າລົດລາວຢູ່ນີ້. ມາໄກເດ້ ບໍ່ຍາກດອກ ຕົວໃດເພິ່ນຫານອນເອງເພິ່ນດອກ. ຄັນວ່າລາວຊິເມືອນອນຖຽງກໍເມືອໃຫ້ລາວເບິ່ງ ຄືເຮົາເຫັນນັ້ນແຫຼະ. ແຕ່ຢ້ານລາວນອນຢູ່ນີ້ແຫຼະ ນອນເຝົ້າກັນຢູ່ນີ້ແຫຼະ ໄດ້ຢູ່ດອກ ບໍ່ມີບັນຫາ. ເປັນໜັກອີ່ຫຼີບໍ່ເອື້ອຍເຈົ້າ? ໜັກແລ້ວ. ເຂົ້າບ້ານແຕ່ມື້ວານ. ເຂົ້າເມືອແຕ່ມື້ວານພຸ້ນ. ໂດຍ. ໂອ້ຍເນາະ ເມືອນອນຢູ່ນຳພີ່ນ້ອງບໍ່ ຫຼືວ່າຈັ່ງໃດ? ເມືອ ເມືອນອນນຳເອື້ອຍຮັກເພິ່ນ. ເມືອນອນຢູ່ນຳເອື້ອຍຮັກເພິ່ນ. ເວົ້ານຳກັນຈົບດີຢູ່ ຄືວ່າໄປປ່ວຍຈັ່ງໃດ. ກະຢ່າແລ້ວ ບໍ່ເປັນຫຍັງ ອ້າຍກະເບິ່ງເພິ່ນນຳນີ້ແລ້ວເດີ ມີຫຍັງກະໄດ້. ມີແຕ່ເຮົາຈັກໜ້ອຍເຮົາຊິໄດ້ອອກໄປກ່ອນ ຢ້ານມື້ແລງກະຈັກຊິໄດ້ເຂົ້າມາບໍ່ໄດ້ເຂົ້າມາ. ອ້າຍມີຫຍັງອ້າຍໂທຫາເຮົາເດີ. ໂດຍ. ອັນເງິນຄ່ານ້ຳນີ້ຫັ້ນ ເຮົາໃຫ້ອ້າຍລາວຈ່າຍໃຫ້ ແລ້ວເຮົາຊິຈ່າຍໃຫ້ລາວຕ່າງຫາກບາດແຫຼະ. ໂດຍ. ບໍ່ເປັນຫຍັງ ມັນຈັກຖ້ຽວຈັກຖ້ຽວ ອ້າຍຈື່ນຳແດ່ເດີ ຈັກຖັງຫັ້ນນະ ຈົດຈື່ໄວ້ນຳແດ່. ໂອເຄຢູ່ບໍ່? ມືໄມ້ກະເປັນໄປຈັ່ງໃດ? ກະບໍ່ໄດ້ສັ່ນປານໃດເດ້. ທຳມະດາຢູ່ເດ້. ທຳມະດາ ມັນເປັນເລື່ອງເຮົານີ້ແຫຼະ ສັ່ນກັນ. ສັ່ນຄືກັນບໍ່ພໍ່ກະ? ເອົ້າ ເບິ່ງຫາ ເວົ້າໄປ ມັນເປັນຈັກເປັນພຸ້ນຫວາ. ບໍ່ຄືລາວດອກ ເອົາຢູ່ນີ້ ເອົາບໍ່? ເອົາບັດເຫິງໆບໍ່? ເວລາລາວທຳຄືມັນສັ່ນ ສັ່ນດີ. ລາວສັ່ນນີ້ລະ ເປັນລາວ ມື້ລະກັນເດ້. ໂດຍ ໂດຍ ແຕ່ວ່າໄຄຢູ່ເນາະ ກິນແລ້ວວ່າຢາມັນນີ້ກະໄດ້. ເຮັດໃຫ້ນັກຄອງຄຳບໍ່ນີ້ບໍ່? ເຮັດໃຫ້ນັກຄອງຄຳບໍ່? ເອີ ນັກບົວຄຳ ບົວຄຳ. ຊື່ຫຍັງເກາະເອື້ອຍຈັນ? ບົວຄຳ ບົວຄຳ. ເອື້ອຍຄົນນີ້ບໍ່? ແມ່ນ ແມ່ນ ຊ່ອຍເຈາະຊ່ອຍລາວນີ້ແຫຼະ. ເອື້ອຍເຈົ້າບໍ່? ໂດຍ. ໝໍວຽງໃສ? ໝໍປຸ້ມຢູ່ໃສ? ຢູ່ວຽງພຸ້ນ. ບໍ່ທັນຕາຍບໍ່? ຍັງ ຍັງ. ຂ້ອຍໄປພໍ້ຢູ່ບ່ອນພຸ້ນ ຢູ່ພຸ້ນ ຕອນມັນຕາຍກໍບໍ່ເຫັນ ຢູ່ເຕະບານກັນກີ້ນີ້ແຫຼະ. ຄົນເຕ້ຍໆ ຕຸ້ຍໆ ຄືເຈົ້າເຕ້ຍໆ ເທົ່ານີ້. ບໍ່? ເອີ. ອ້າຍລາວນີ້ບໍ່? ອ້າຍເຈົ້ານະບໍ່? ເອີ ຕາຍເບິດນີ້ເຮືອນຄຸ້ມຄອງນະ. ໂດຍ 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 ໂດຍ. ໂອ້ຍ ບໍ່ມີ ຂາຍ ຜູ້ໃດຕາຍຂາຍເບິດນີ້ເວີຍ. ໂດຍ. ໂດຍ. ອັນນ່າ ມີແຕ່ຄັນພໍ່ອັນນີ້ເດີ ຄັນພໍ່ເອົານ້ຳເອົາຫຍັງມາພໍແລ້ວ ພໍ່ເອົາເງິນນຳລາວຫັ້ນເດີ ນຳຊ່າງຫັ້ນເດີ. ດຽວເຮົາຈັດການກັບລາວເອງ ວ່າຈັກຖ້ຽວ ຈັກຖ້ຽວ ພີ່ນ້ອງເອີຍ. ດຽວລາວ ລາວໄປຢູ່ນຳບ້ານນຳເມືອງ ໝູ່ນັ້ນບໍ່ຄຳ ຢູ່ເຈ້ ເຈ້ ເຈ້ເຮືອນອັນນັ້ນ. ຢູ່ນຳແມ່ ເອີ ຢູ່ນຳແມ່. ກ່ອນຈະຢູ່ຫັ້ນເດ້. ເອີ ມາຊື້ຢູ່ນີ້ຫວາ? ເອີ ຢູ່ໃນໂຄງການເພິ່ນຊ່ວຍເຫຼືອ 20 ຄູນ 20. ໄປ ຕາມນຳພີ່ໜ້ອຍໜຶ່ງ. ມາໂຮມເປັນສຽງຢາກດັງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໄປໂຮມເພິ່ນກ່ອນໜ້ອຍໜຶ່ງເຮົາ. ອໍ ແດດ ພີ່ນ້ອງເອີຍ. ກະຊິບໍ່ໜ້າມີ ຊິມີບັນຫາຫຍັງຕິ ຫັ້ນກະໄດ້. ເພາະວ່າມັນບໍ່ຄ່ອຍຢາກໄດ້ຍິນປານໃດ. ມາໂຮມພີ້ກ່ອນ. ເອີຍ ເນາະ ໃຫ້ຄົນບໍ່ຄ່ອຍສົມບູນມາເບິ່ງ ມັນກະຍາກໆແດ່. ລາວກະຍາກ ລາວກະບໍ່ແຂງແຮງຢູ່. ເອີຍ ຢູ່ພີ້ກະໄດ້ ຢູ່ຮົ່ມໆ. ຕື່ນແຕ່ຕີ 4 ພຸ້ນຕິ. ຕື່ນແຕ່ຕີ 4 ນອນກະບໍ່ຫຼັບນະ. ເອີ ໂທ້ ນອນກະນອນຫຼັບຕື່ນໆ ບໍ່ລີເອີຍ. ເຈົ້າ ເຈົ້າ. ອັນເອື້ອຍເພິ່ນກະບໍ່ໄດ້ມາເລີຍຄືນ ແຕ່ມື້ຄືນນີ້ຕິ? ບໍ່ໄດ້ມາເລີຍ ບໍ່ໄດ້ມາ. ນອນກະນອນຫຼັບຕື່ນໆ ນອນປະມານ 2-3 ຊົ່ວໂມງນີ້ແຫຼະ. ໂດຍ ໂດຍ ໂດຍ. ນອນບໍ່ຄ່ອຍສະໜິດວ່າຊັ້ນ. ອ້າຍ ພີ່ນ້ອງເອີຍເນາະ ໜຶ້ງເຂົ້າຖ້າແຕ່ຕີ 4 ພຸ້ນຕິ. ໂດຍ. ໜຶ້ງເຂົ້າໄວ້ສາມຕິບ ເຮືອນເພິ່ນຊື້ມາແລ້ວກະເລີຍບໍ່ໄດ້ເອົາມາ. ເອີ ບໍ່ ເຮົາລະບໍ່ເຂົ້າໃຈວ່າໃຫ້ເພິ່ນຫາເຂົ້າຫານ້ຳມາກິນເລີຍ ເຮົາເລີຍໂທບອກລາວມື້ຄືນນີ້. ເຈົ້າພັດບອກເຮົາວ່າ ໃຫ້ເພິ່ນ ຢ້ານບໍ່ມີກັບສູ່ເພິ່ນກິນບໍ່? ໂດຍ. ຢ້ານບໍ່ມີກັບເຂົ້າ. ແລ້ວກະຢ້ານບໍ່ມີຜູ້ໄປຮັບ ພໍດີພໍ່ໃຫຍ່ໂອມນີ້ເພິ່ນມາ ກະເລີຍຫາເພິ່ນ ເພິ່ນໄປຮັບມາໃຫ້. ເອີ ພໍ່ໃຫຍ່ຜູ້ຈ່ອຍໆຫັ້ນບໍ່? ໂດຍ. ເອື້ອຍລາວພັດບໍ່ຢູ່ພີ່ນ້ອງ. ໂດຍ. ປ່ວຍວ່າຊັ້ນເນາະ. ເຂົ້າໃຫ້ຜູ້ຂ້າໜຶ້ງໄດ້ຢູ່ເຂົ້າ. ເຮົາກະຍັງຄິດຢູ່ວ່າ ເອະ ອ້າຍອາດວ່າບໍ່ມີຜູ້ໜຶ້ງເຂົ້າແລ້ວ ອ້າຍອາດຊິເອົາເຂົ້າໃຫ້ກິນ. ເຂົ້າອັນໜຶ່ງໄດ້ ແຕ່ວ່າກັບມັນໄປຊື້ບໍ່ໄດ້. ມັນບໍ່ມີເນາະ. ໂດຍ. ແລ້ວເຮົາຊື້ມາລະສີ່ຫ້າຖົງຫັ້ນ ຄັນນັ້ນກະເຈົ້າກະພາດກັນມາກິນນຳເພິ່ນນັ້ນແຫຼ້ວ. ມີຢູ່ບໍ່ຊັ້ນແນວກິນ? ມີຢູ່. ຊື້ມາກິນ ມາກິນນຳກັນ ພາຕິບເຂົ້າ ເຂົ້າເຮົາຊື້ມາ ບໍ່ມີ 20 ຈ້ຳເກືອຈ້ຳປາແດກໄປຈັ່ງຊັ້ນແຫຼະ. ມານັ່ງກິນນຳກັນຫັ້ນແຫຼະ ຫຼາຍຖົງຢູ່ ກິນນຳຊ່າງໄປນັ້ນແຫຼະພີ່ນ້ອງເອີຍ. ແຕ່ເພິ່ນເວົ້າວ່າມື້ແລງນີ້ຄືຊິໄດ້ນອນພີ້ບໍ່? ເພິ່ນວ່າຈັ່ງຊັ້ນ. ບໍ່ລີຖາມເບິ່ງອີກເທື່ອໜຶ່ງເບິ່ງ. ເອີ ບໍ່ຍາກດອກ ໃຫ້ລາວເຮັດກ່ອນ ໃຫ້ລາວເຮັດເບິ່ງຕົວຈິງກ່ອນ. ສາມທ່ອນແລ້ວເດ້. ບໍ່ພາເວົ້າຫຍັງຫຼາຍພີ່ນ້ອງ ເພາະວ່າໃຫ້ເພິ່ນເຮັດກ່ອນ ດຳເນີນງານກ່ອນ ແນວໃດກໍລາວຊິໂທຫາດອກ. ເພາະເຮົາ ຢ້ານເຮົາມື້ແລງນີ້ ບາງທີກໍຢ້ານມາ ຢ້ານມາບໍ່ທັນຫັ້ນນະ. ໂດຍ. ຄັນວ່າຢ້ານບໍ່ໄດ້ເຂົ້າມາກໍ ແຕ່ວ່າຄັນເພິ່ນແລ້ວມື້ແລງກໍບໍ່ຍາກດອກ ເງິນຄຳດຽວເຮົາເຄຍນຳລາວນຳຫຼັງກໍໄດ້ ບໍ່ຍາກ. ໂດຍ. ບໍ່ມີບັນຫາໂຕນັ້ນ ມີແຕ່ນ້ຳໃນກໍໃຫ້ລາວເພິ່ນເອົານຳຫັ້ນແຫຼະ ນຳຊ່າງເພິ່ນຫັ້ນແຫຼະ ເບິດເທົ່າໃດກໍຈັ່ງວ່າກັນ. ໂດຍ. ນ້ອງຫາກໍມາ 2,000 ລິດເນາະ ເຊົ່າຖັງລາວຕໍ່ອີກ 50 ພັນ ລາວຈະເອົາຖັງຂາວຫັ້ນລົງໄວ້ໃຫ້ ແລ້ວເປັ່ງໂຕນັ້ນໄວ້ ດຽວລາວຊິໄປທາງອື່ນຕໍ່ເນາະ. ໂດຍ. ປະມານລະດັບທ່ຽງຄືນພຸ້ນແຫຼະ ອ້າຍອາດ ຊິແລ້ວບໍ່ງ່າຍດອກ. ຄັນບໍ່ນັ້ນລາວກໍນອນ ເຈາະບໍ່ຢູ່ນາແພກ ລາວກໍນອນພຸ້ນເລີຍ. ໂດຍ. ນອນຢູ່ເຮືອນ ມື້ຕື່ນເຊົ້າລາວກໍເມືອ ໄປນີ້ໄດ້ທາງອ້າຍລາວນະ ນອນຢູ່ໃສນອນຢູ່ຫັ້ນ ຄ່ຳໃສນອນຫັ້ນນະ. ລືມເວົ້າກັບອ້າຍວຽງ ບໍ່ຄິດວ່າລາວຊິໄດ້ນອນ ຄັນໄດ້ເວົ້າກັບອ້າຍວຽງໃຫ້ນອນຕຽງອ້າຍວຽງກໍໄດ້. ເອີ ມັນກໍບໍ່ໄດ້ມີຫຍັງຕິ ຖຽງເທົ່ານັ້ນບໍ່? ໂດຍ. ບໍ່ໄດ້ມີຫຍັງລະຫວາ? ຈັກແລ້ວ ບໍ່ເຄີຍຂຶ້ນຈັກເທື່ອ. ມື້ເຊົ້ານີ້ອ້າຍວຽງກໍມານັ່ງມາລົມກັນຢູ່ມື້ເຊົ້ານີ້ ເຈົ້າຂອງ ບໍ່ໄດ້ມີເບີລາວບໍ່? ເອີ ມີເບີລາວຢູ່ເນາະ. ເອີ ກໍເບິ່ງຕົວຈິງກ່ອນ. ໂດຍ. ວ່າເພິ່ນຊິໄດ້ນອນບໍ່? ເອີ ພໍດີຂໍເບີລາວໄວ້ຢູ່ ໂທຫາອ້າຍວຽງ. ບັດນັ້ນກໍຕອນແລງຈັ່ງ ຄັນວ່າເພິ່ນໄດ້ນອນກໍຈັ່ງໂທເຄາະເພິ່ນກໍໄດ້. ໂດຍ. ຫຼືບໍ່ແນ່ລາວອາດຊິນອນຢູ່ໄຮ່ນານີ້ເລີຍ ລາວຈະນອນເຝົ້າລົດລາວເດ້. ຄືວ່າຊິໄປນອນຢູ່ຖຽງນັ້ນບໍ່ຈັກແຫຼະ ຢ້ານຂໍນອນຢູ່ຖຽງນັ້ນ. ກໍຈັ່ງວ່າກັນ ແຕ່ບໍ່ຍາກດອກ. ເພາະວ່າເພິ່ນອາໄສລົດເພິ່ນເດ້ ໄປຊື້ອຶ່ງຊື້ຫຍັງຢູ່ເດ້. ໄປຕະຫຼາດມື້ກີ້ນີ້ກໍຈ້າງລົດເພິ່ນ. ລົດນັ້ນບໍ່? ລົດຈັກ. ຖຽງນັ້ນ ຖຽງເຈົ້າຂອງດິນທີ່ເຮົາຊື້ດິນນຳເພິ່ນ. ໂດຍ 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 ກໍໂອເຄແລ້ວ ອາໄສກັນພີ່ນ້ອງ ແນວໃດກໍໄດ້ ໄປນັ້ນເດີ ເຮົາອອກໄປ. ໂດຍ. ເອົາໄປອູ່ລົດກ່ອນ ມື້ວານນີ້ວ່າຊິໄປໃສ່ກໍບໍ່ແລ້ວ ພີ່ນ້ອງ ເພິ່ນໂທມາແລ້ວ. ແນວໃດກໍຈັ່ງ ຂອບໃຈຫຼາຍໆເດີ ບໍລີເດີ ທີ່ເຈາະນ້ຳເຈາະໃນໃຫ້ເດີ ໃຫ້ຢູ່ດີມີແຮງ ໃຫ້ປະກຸມຊຸ່ມເຢັນຄືເຈາະນ້ຳໃຫ້ຜູ້ຂ້ານີ້ແຫຼະ. ໂດຍ. ໃຫ້ໄຫຼມາເທມາ ເງິນຄຳກຳແກ້ວກໍໄດ້. ໂດຍ ໂດຍ ໃຫ້ສູ້ກິນຕະຫຼອດປີຕະຫຼອດໄປເດີ. ໂດຍ ບໍລີເດີ. ຂອບໃຈຫຼາຍໆເດີ ເດີ. ສະບາຍໆເນາະ ແຮງຊິສັ່ນຫຼາຍ ເອື້ອຍລາວກໍປ່ວຍວ່າຊັ້ນ. ເອີຍ ພີ່ນ້ອງ ເອົາ ໂອເຄເດີອ້າຍເດີ. ໂດຍ. ມາ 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 ພີ່ນ້ອງ ບັນຍາກາດກໍແຮງຮ້ອນເນາະ. ດຽວຊິໄປລາອ້າຍລາວກ່ອນ ບໍລີຊິເອົາລົດໄປສ້ອມກ່ອນ ຊິຫາກິນເຂົ້າກິນນ້ຳແລ້ວ ບໍ່ທັນໄດ້ ນັ້ນ ບໍລີກໍໄດ້ ບໍ່ທັນໄດ້ກິນຮອດເຂົ້າຮອດນ້ຳ. ໂອເຄ ກຳລັງລົງ ໄດ້ຈັກທ່ອນແລ້ວຮະ? ເຮົາອອກເມືອກ່ອນເດີ. ໂດຍ ແນວໃດກໍໂທຫາເຮົາເດີ. ໂດຍ ໂດຍ ກະວ່າຊິໄດ້ນອນພີ້ບໍ່? ນອນພີ້ແຫຼະ ລົງໄປສອງທ່ອນ. ໂດຍ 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 ອັນໃດກໍໂທຫາເຮົາໄດ້ເດີ ກໍໂທຫາກັນ. ໂດຍ ໂດຍ ຂອບໃຈ. ໄປ ພີ່ນ້ອງ ບໍລີຂໍໂຕເດີນທາງຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ໃຫ້ຊ່າງເພິ່ນດຳເນີນການເນາະ ໜ້າຊິໄດ້ນອນພີ້ວ່າຊັ້ນ ໃຫ້ທາງອ້າຍເພິ່ນວ່າເນາະ. ເພາະວ່າມັນເລີ່ມເຈາະກໍເຄິ່ງມື້ແລ້ວພີ່ນ້ອງ ເພື່ອຊິແລ້ວທ່ຽງວັນຢັນທ່ຽງຄືນພຸ້ນແຫຼະ ເບິ່ງຊົງມັນເດິກແລ້ວ ລາວກໍບໍ່ເມືອແຫຼະເນາະ. ໄປແນວໃດກໍຈັ່ງວ່າກັນ ຂອບບຸນຂອບຄຸນຫຼາຍໆເນາະ ທາງເອື້ອຍໃຈດີທີ່ເພິ່ນຝາກເງິນມາຊ່ອຍອ້າຍອາດ ເປັນທາງເອື້ອຍພອນທິບເຮົາ ແລ້ວກະເປັນພໍ່ໃຫຍ່ໃຈດີອີກທ່ານໜຶ່ງທີ່ເພິ່ນຝາກເງິນໄວ້ໃຫ້ບໍລີຊ່ອຍລາວຊື້ທີ່ດິນຊື້ຫຍັງຕົວນັ້ນແຫຼະ ແຕ່ວ່າມັນເຫຼືອຢູ່ ບໍລີກໍເລີຍເອົາມາເຈາະນ້ຳໃຫ້ ກະມັນກໍບໍ່ໄດ້ພໍດອກ ຄືບໍລີເວົ້າໄວ້ໃນຄລິບກ່ອນໆຫັ້ນແຫຼະ ບໍລີເອົາເງິນບໍລີຕື່ມໃສ່ ຊື້ນ້ຳຊື້ໃນນີ້ເປັນຂອງບໍລີເບິດ. ເງິນໂຕນັ້ນມັນບໍ່ພໍກໍບໍ່ໄດ້ຊິຕື່ມໃຫ້ ເພາະວ່າຢາກໃຫ້ລາວໄດ້ນ້ຳໄດ້ໃນໃຊ້ວ່າຊັ້ນເນາະ. ໄປແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍເດີພີ່ນ້ອງເດີ. ຂໍຂອບໃຈຫຼາຍໆ ໂດຍໆ.